ໃນລະດູໃບໄມ້ຫຼົ່ນປີ 1888 ຂະນະທີ່ຈັກກະພັດອັງກິດກຳລັງຢູ່ຈຸດສູງສຸດຂອງອຳນາດ, ມີເຂດໜຶ່ງໃນນະຄອນລອນດອນທີ່ແສງແຫ່ງຄວາມຮຸ່ງເຮືອງນັ້ນສ່ອງບໍ່ເຖິງ, ເຂດໄວຊາເປລທາງພາກຕາເວັນອອກຂອງນະຄອນ. ໃນຂະນະທີ່ຝັ່ງຕາເວັນຕົກຂອງລອນດອນເຕັມໄປດ້ວຍພະລາຊະວັງ, ຮ້ານຄ້າຫຼູຫຼາ ແລະ ຊົນຊັ້ນສູງທີ່ນຸ່ງເສື້ອຜ້າແພງ, ໄວຊາເປລກັບເປັນທີ່ຊຸມນຸມຂອງຄວາມທຸກຍາກ, ຄວາມແອອັດ ແລະ ຄວາມສິ້ນຫວັງ. ປະຊາກອນໃນເຂດນີ້ສ່ວນຫຼາຍແມ່ນຜູ້ອົບພະຍົບ, ໂດຍສະເພາະຊາວຢິວທີ່ໜີໄພການບຽດບຽນຈາກຣັດເຊຍ ແລະ ເອີຣົບຕາເວັນອອກ, ພ້ອມກັບຄົນອັງກິດທີ່ຍາກຈົນທີ່ສຸດຂອງນະຄອນ. ເຮືອນຊານແອອັດກັນຢູ່ໃນຕອກຕັນ, ຫຼາຍຄອບຄົວອາໄສຢູ່ໃນຫ້ອງດຽວກັນ, ບໍ່ມີນ້ຳປະປາສະອາດ, ບໍ່ມີລະບົບລະບາຍນ້ຳທີ່ດີ, ກິ່ນເໝັນຈາກໂຮງງານຟອກໜັງ, ໂຮງງານຜະລິດສະບູ ແລະ ຄອກສັດອົບອວນຢູ່ທົ່ວທຸກຖະໜົນ. ອາຊີບຫຼັກຂອງຄົນຢູ່ທີ່ນີ້ຄືການໃຊ້ແຮງງານໃນໂຮງງານ, ການເປັນຄົນຂາຍເຄື່ອງຕາມຖະໜົນ ຫຼື ສຳລັບແມ່ຍິງຈຳນວນຫຼວງຫຼາຍທີ່ບໍ່ມີທາງເລືອກອື່ນ, ການຄ້າປະເວນີ. ນັກປະຫວັດສາດປະເມີນວ່າໃນຊ່ວງເວລານັ້ນ, ໄວຊາເປລມີແມ່ຍິງທີ່ດຳລົງຊີວິດດ້ວຍການຂາຍບໍລິການທາງເພດຫຼາຍພັນຄົນ, ສ່ວນຫຼາຍແມ່ນເພື່ອຫາເງິນພຽງພໍຈ່າຍຄ່າເຊົ່າບ່ອນນອນລາຄາຖືກໃນແຕ່ລະຄືນ, ເຊິ່ງບາງບ່ອນເກັບຄ່າເຊົ່າພຽງ 4 ເພັນນີຕໍ່ຄືນ. ຄວາມທຸກຍາກນີ້ຖືກຈັບຕາມອງໂດຍນັກຂ່າວ ແລະ ນັກປະຕິຮູບສັງຄົມ. ໜັງສືພິມຫຼາຍສະບັບໄດ້ຕີພິມບົດຄວາມກ່ຽວກັບຄວາມທຸກຂອງພາກຕາເວັນອອກ, ພັນລະນາເຖິງສະພາບຊີວິດອັນເປັນຄວາມສະຫຼົດໃຈ. ອາຊະຍາກຳໃນເຂດນີ້ຖືເປັນເລື່ອງທຳມະດາ, ການລັກຂະໂມຍ, ການທະເລາະວິວາດ, ການທຳຮ້າຍຮ່າງກາຍ ແລະ ການດື່ມເຫຼົ້າຈົນເມົາຫຼົງທາງ ເກີດຂຶ້ນທຸກຄືນຕາມຕອກຕັນທີ່ມືດມິດ ແລະ ແຄບ. ຕຳຫຼວດນະຄອນລອນດອນ ໜ່ວຍ H ຮັບຜິດຊອບເຂດໄວຊາເປລ ມີກຳລັງພົນຈຳກັດ ແລະ ຄວາມສາມາດໃນການສືບສວນຄະດີແບບວິທະຍາສາດຍັງບໍ່ທັນພັດທະນາ. ບໍ່ມີການເກັບລາຍນິ້ວມື, ບໍ່ມີການວິເຄາະ DNA, ບໍ່ມີກ້ອງຖ່າຍຮູບໃນທີ່ເກີດເຫດຢ່າງເປັນລະບົບ. ການສືບສວນສ່ວນຫຼາຍອາໄສການສອບຖາມພະຍານ ແລະ ການສັງເກດການດ້ວຍຕາເປົ່າ. ນີ້ຄືເວທີທີ່ຄວາມມືດມົນ, ຄວາມທຸກຍາກ ແລະ ຄວາມບໍ່ເອົາໃຈໃສ່ຂອງລັດ ໄດ້ປະສົມປະສານກັນຈົນເປັນດິນອຸດົມສົມບູນສຳລັບອາຊະຍາກຳທີ່ໂຫດຮ້າຍທີ່ສຸດເທົ່າທີ່ນະຄອນລອນດອນເຄີຍພົບພໍ້. ໃນຄືນເດືອນສິງຫາປີ 1888 ບາງສິ່ງບາງຢ່າງທີ່ໂຫດຮ້າຍ ແລະ ລຶກລັບຈະເລີ່ມເກີດຂຶ້ນຕາມຖະໜົນທີ່ມືດມິດເຫຼົ່ານີ້, ເຫດການທີ່ຈະສ້າງຕຳນານແຫ່ງຄວາມຢ້ານກົວທີ່ຄົງຢູ່ຈົນເຖິງທຸກມື້ນີ້. ໃນຕອນເຊົ້າມືດຂອງວັນທີ 31 ສິງຫາ ປີ 1888 ເວລາປະມານ 3:40 ໂມງເຊົ້າ, ຄົນຂັບລົດມ້າຊື່ ຈອນ ນິວ ກຳລັງຍ່າງຜ່ານຖະໜົນບັກສໂຣ ໃນເຂດໄວຊາເປລ ໄດ້ພົບເຫັນຮ່າງຂອງແມ່ຍິງຄົນໜຶ່ງນອນຢູ່ຂ້າງທາງໃນທ່າທາງທີ່ຜິດປົກກະຕິ. ໃນຄວາມມືດ, ລາວຄິດວ່າອາດເປັນຄົນເມົາເຫຼົ້າທີ່ນອນຫຼັບຢູ່ຂ້າງທາງ, ແຕ່ເມື່ອສ່ອງໂຄມໄຟເຂົ້າໄປໃກ້ຂຶ້ນ, ລາວຈຶ່ງເຫັນວ່າແມ່ຍິງຜູ້ນັ້ນຖືກ ຄໍຂອງນາງຖືກຕັດເປັນສອງບາດແຜເລິກຈົນເກືອບຂາດ. ຜູ້ຕາຍຄື ແມຣີແອນ ນິໂຄລສ ຫຼື ທີ່ຄົນຮູ້ຈັກກັນໃນນາມ ໂພລີ ອາຍຸ 43 ປີ, ເປັນແມ່ຍິງທີ່ດຳລົງຊີວິດຢູ່ຕາມບ່ອນນອນລາຄາຖືກ ແລະ ຖືກບັນທຶກວ່າໄດ້ຫາເງິນດ້ວຍການຄ້າປະເວນີ. ໃນຄືນກ່ອນທີ່ນາງຈະຖືກຂ້າ, ນາງຖືກເຫັນຄັ້ງສຸດທ້າຍຢູ່ຫ່າງຈາກຈຸດເກີດເຫດພຽງບໍ່ເທົ່າໃດຮ້ອຍແມັດ. ນາງບໍ່ມີເງິນພຽງພໍຈ່າຍຄ່າເຊົ່າຫ້ອງນອນ ແລະ ໄດ້ບອກກັບໝູ່ວ່າຈະໄປຫາເງິນຕື່ມຕາມຖະໜົນ. ການກວດສົບໂດຍນາຍແພດ ເດີ ໂລເວລ ພົບວ່ານອກຈາກບາດແຜທີ່ຄໍແລ້ວ, ທ້ອງນ້ອຍຂອງນາງຍັງຖືກຜ່າອອກຢ່າງໂຫດຮ້າຍ. ນີ້ຄືລັກສະນະທີ່ຈະກາຍເປັນລາຍເຊັນຂອງຄະດີທັງໝົດທີ່ຈະຕິດຕາມມາ, ການທຳຮ້າຍທີ່ໜັກໜ່ວງກວ່າສິ່ງທີ່ຈຳເປັນເພື່ອຂ້າຄົນ, ສະແດງເຖິງຄວາມໂຫດຮ້າຍ ຫຼື ຄວາມຮູ້ດ້ານກາຍະວິພາກທີ່ຜິດປົກກະຕິ. ໃນເບື້ອງຕົ້ນຕຳຫຼວດ ແລະ ສື່ມວນຊົນຍັງບໍ່ໄດ້ເຊື່ອມໂຍງຄະດີນີ້ກັບຄະດີອື່ນ, ເນື່ອງຈາກໄວຊາເປລເປັນເຂດທີ່ມີອາຊະຍາກຳຮຸນແຮງເກີດຂຶ້ນເລື້ອຍຢູ່ແລ້ວ, ແຕ່ຄວາມໂຫດຮ້າຍຂອງບາດແຜເຮັດໃຫ້ນັກຂ່າວບາງຄົນເລີ່ມສົນໃຈ. ໜັງສືພິມທ້ອງຖິ່ນລາຍງານຂ່າວນີ້ໃນສະຖານະຄາດຕະກຳທີ່ໂຫດຮ້າຍອີກຄັ້ງໃນໄວຊາເປລ, ໂດຍຍັງບໍ່ຮູ້ວ່ານີ້ພຽງແຕ່ເປັນຈຸດເລີ່ມຕົ້ນ. ຕໍ່ມາພຽງບໍ່ເທົ່າໃດອາທິດ, ຕຳຫຼວດໜ່ວຍ H ພາຍໃຕ້ການນຳພາຂອງຜູ້ກວດການ ເຟເດີຣິກ ເອບເບີລິນ ຜູ້ຊ່ຽວຊານດ້ານໄວຊາເປລ ຖືກເອີ້ນເຂົ້າມາຮ່ວມສືບສວນ. ແຕ່ໃນຂະນະນັ້ນຍັງບໍ່ມີໃຜຄາດຄິດວ່າຄະດີການຕາຍຂອງແມຣີແອນ ນິໂຄລສ ຈະເປັນຈຸດເລີ່ມຕົ້ນຂອງຄະດີຄາດຕະກຳຕໍ່ເນື່ອງທີ່ຈະສະທ້ານທົ່ວປະເທດອັງກິດ ແລະ ຈະຖືກຈົດຈຳໄປອີກຫຼາຍຮ້ອຍປີ. ໃນຂະນະທີ່ຕຳຫຼວດຍັງບໍ່ໄດ້ຢືນຢັນວ່າຄະດີນີ້ເປັນຝີມືຂອງຄາດຕະກອນຄົນດຽວກັນກັບຄະດີກ່ອນໜ້ານັ້ນ, ຄວາມຢ້ານກົວກໍໄດ້ເລີ່ມແຜ່ຂະຫຍາຍໄປທົ່ວຖະໜົນອັນມືດມິດຂອງໄວຊາເປລ. ປະຊາກອນໃນເຂດນີ້ສ່ວນຫຼາຍແມ່ນຜູ້ອົບພະຍົບ, ໂດຍສະເພາະຊາວຢິວທີ່ໜີໄພການບຽດບຽນຈາກຣັດເຊຍ ແລະ ເອີຣົບຕາເວັນອອກ, ພ້ອມກັບຄົນອັງກິດທີ່ຍາກຈົນທີ່ສຸດຂອງນະຄອນ. ເຮືອນຊານແອອັດກັນຢູ່ໃນຕອກຕັນ, ຫຼາຍຄອບຄົວອາໄສຢູ່ໃນຫ້ອງດຽວກັນ, ບໍ່ມີນ້ຳປະປາສະອາດ, ບໍ່ມີລະບົບລະບາຍນ້ຳທີ່ດີ, ກິ່ນເໝັນຈາກໂຮງງານຟອກໜັງ, ໂຮງງານຜະລິດສະບູ ແລະ ຄອກສັດອົບອວນຢູ່ທົ່ວທຸກຖະໜົນ. ອາຊີບຫຼັກຂອງຄົນຢູ່ທີ່ນີ້ຄືການໃຊ້ແຮງງານໃນໂຮງງານ, ການເປັນຄົນຂາຍເຄື່ອງຕາມຖະໜົນ ຫຼື ສຳລັບແມ່ຍິງຈຳນວນຫຼວງຫຼາຍທີ່ບໍ່ມີທາງເລືອກອື່ນ, ການຄ້າປະເວນີ. ນັກປະຫວັດສາດປະເມີນວ່າໃນຊ່ວງເວລານັ້ນ, ໄວດ໌ຊາເປລມີແມ່ຍິງທີ່ດຳລົງຊີວິດດ້ວຍການຂາຍບໍລິການທາງເພດຫຼາຍພັນຄົນ, ສ່ວນຫຼາຍແມ່ນເພື່ອຫາເງິນພຽງພໍຈ່າຍຄ່າເຊົ່າບ່ອນນອນລາຄາຖືກໃນແຕ່ລະຄືນ, ເຊິ່ງບາງບ່ອນເກັບຄ່າເຊົ່າພຽງ 4 ເພັນນີຕໍ່ຄືນ. ຄວາມທຸກຍາກນີ້ຖືກຈັບຕາມອງໂດຍນັກຂ່າວ ແລະ ນັກປະຕິຮູບສັງຄົມ. ໜັງສືພິມຫຼາຍສະບັບໄດ້ຕີພິມບົດຄວາມກ່ຽວກັບຄວາມທຸກຂອງພາກຕາເວັນອອກ, ພັນລະນາເຖິງສະພາບຊີວິດອັນເປັນຄວາມສະຫຼົດໃຈ. ອາຊະຍາກຳໃນເຂດນີ້ຖືເປັນເລື່ອງທຳມະດາ, ການລັກຂະໂມຍ, ການທະເລາະວິວາດ, ການທຳຮ້າຍຮ່າງກາຍ ແລະ ການດື່ມເຫຼົ້າຈົນເມົາຫຼົງທາງ ເກີດຂຶ້ນທຸກຄືນຕາມຕອກຕັນທີ່ມືດມິດ ແລະ ແຄບ. ຕຳຫຼວດນະຄອນລອນດອນ ໜ່ວຍ X ຮັບຜິດຊອບເຂດໄວດ໌ຊາເປລ ມີກຳລັງພົນຈຳກັດ ແລະ ຄວາມສາມາດໃນການສືບສວນຄະດີແບບວິທະຍາສາດຍັງບໍ່ທັນພັດທະນາ. ບໍ່ມີການເກັບລາຍນິ້ວມື, ບໍ່ມີການວິເຄາະ DNA, ບໍ່ມີກ້ອງຖ່າຍຮູບໃນທີ່ເກີດເຫດຢ່າງເປັນລະບົບ. ການສືບສວນສ່ວນຫຼາຍອາໄສການສອບຖາມພະຍານ ແລະ ການສັງເກດການດ້ວຍຕາເປົ່າ. ນີ້ຄືເວທີທີ່ຄວາມມືດມົນ, ຄວາມທຸກຍາກ ແລະ ຄວາມບໍ່ເອົາໃຈໃສ່ຂອງລັດ ໄດ້ປະສົມປະສານກັນຈົນເປັນດິນອຸດົມສົມບູນສຳລັບອາຊະຍາກຳທີ່ໂຫດຮ້າຍທີ່ສຸດເທົ່າທີ່ນະຄອນລອນດອນເຄີຍພົບພໍ້. ໃນຄືນເດືອນສິງຫາປີ 1888 ບາງສິ່ງບາງຢ່າງທີ່ໂຫດຮ້າຍ ແລະ ລຶກລັບຈະເລີ່ມເກີດຂຶ້ນຕາມຖະໜົນທີ່ມືດມິດເຫຼົ່ານີ້, ເຫດການທີ່ຈະສ້າງຕຳນານແຫ່ງຄວາມຢ້ານກົວທີ່ຄົງຢູ່ຈົນເຖິງທຸກມື້ນີ້. ພຽງແຕ່ 8 ວັນຫຼັງຈາກການເສຍຊີວິດຂອງນິໂຄລ ຊໍ ໃນວັນທີ 8 ກັນຍາ 1888 ຮ່າງຂອງແອນນີ ແຊັບແມນ ອາຍຸ 47 ປີ ຖືກພົບຢູ່ໃນເດີ່ນຫຼັງເຮືອນເລກທີ 29 ຖະໜົນແຮນເບີຣີ. ຄາດຕະກອນໄດ້ຕັດຄໍນາງ ແລະ ຄັ້ງນີ້ໄດ້ນຳອະໄວຍະວະພາຍໃນທ້ອງອອກໄປສ່ວນໜຶ່ງ, ພ້ອມທັງຈັດວາງເຄື່ອງໃຊ້ສ່ວນຕົວຂອງນາງຢ່າງເປັນລະບຽບຢູ່ໃກ້ຮ່າງ. ລາຍລະອຽດນີ້ເຮັດໃຫ້ນັກສືບບາງຄົນເຊື່ອວ່າຄາດຕະກອນມີຄວາມສະຫງົບ ແລະ ບໍ່ຮີບຮ້ອນ, ທັງທີ່ຄວາມສ່ຽງທີ່ຈະຖືກຈັບໄດ້ນັ້ນສູງ ເນື່ອງຈາກສະຖານທີ່ຢູ່ໃກ້ເຮືອນທີ່ຄົນອາໄສ. ຄວາມໂຫດຮ້າຍ ແລະ ຄວາມແມ່ນຍຳໃນການຕັດອະໄວຍະວະ ເຮັດໃຫ້ນາຍແພດຜູ້ກວດສົບຕັ້ງຂໍ້ສົງໄສວ່າ ຜູ້ກໍ່ຄະດີອາດມີຄວາມຮູ້ດ້ານກາຍະວິພາກ ຫຼື ການຜ່າຕັດໃນລະດັບໜຶ່ງ. ຂ່າວນີ້ແຜ່ອອກໄປຢ່າງໄວ, ໜັງສືພິມທົ່ວລອນດອນເລີ່ມໃຊ້ຄຳວ່າ ຄາດຕະກອນ ຕໍ່ເນື່ອງ ແລະ ປະຊາຊົນເລີ່ມມີຄວາມຢ້ານກົວຢ່າງກວ້າງຂວາງ. ຄວາມໜ້າຢ້ານກົວທະວີຄູນຂຶ້ນອີກໃນຄືນວັນທີ 30 ກັນຍາ 1888 ເມື່ອເກີດຄາດຕະກຳສອງຄະດີໃນຄືນດຽວກັນ ຫຼື ທີ່ຖືກເອີ້ນວ່າ ຄືນແຫ່ງການຂ້າສອງເທື່ອ. ຮ່າງຂອງອີລີຊາເບັດ ສະໄຕເຣັດ ອາຍຸ 44 ປີ ຖືກພົບໃນເວລາປະມານ 1 ໂມງເຊົ້າ ຢູ່ດັດຟີລດຢາດ ໃນເຂດໄວດ໌ຊາເປລ. ບາດແຜຢູ່ຄໍຂອງນາງເປັນບາດແຜດຽວ, ບໍ່ມີການຜ່າທ້ອງ, ເຊິ່ງນັກສືບເຊື່ອວ່າຄາດຕະກອນອາດຖືກລົບກວນລະຫວ່າງກໍ່ເຫດ, ບໍ່ທັນໄດ້ລົງມືທຳຮ້າຍຮ່າງກາຍຕໍ່. ຫາກແມ່ນຄວາມເຊື່ອນັ້ນຖືກຕ້ອງ, ຄາດຕະກອນຄົງມີຄວາມໂກດຮ້າຍ ຫຼື ຄວາມຢາກທີ່ບໍ່ໄດ້ຮັບການລະບາຍ, ເພາະພຽງແຕ່ 45 ນາທີຕໍ່ມາ ຮ່າງຂອງແຄເທີຣີນ ເອັດໂດສ ອາຍຸ 46 ປີ ຖືກພົບຢູ່ຈະຕຸລັດໄມເທີ ຊຶ່ງຢູ່ໃນເຂດອຳນາດຂອງຕຳຫຼວດນະຄອນລອນດອນອົງການທີ 2 ບໍ່ແມ່ນຕຳຫຼວດນະຄອນລອນດອນອົງການຫຼັກ. ຄາດຕະກຳຄັ້ງນີ້ໂຫດຮ້າຍທີ່ສຸດເທົ່າທີ່ເຄີຍພົບມາ, ໃບໜ້າຂອງນາງຖືກຕັດເປັນຮອຍ, ຫູຂວາຖືກຕັດ, ອະໄວຍະວະພາຍໃນຖືກນຳອອກ, ລວມທັງໝາກໄຂ່ຫຼັງຂ້າງໜຶ່ງ ແລະ ສ່ວນໜຶ່ງຂອງມົດລູກ. ການທີ່ຄາດຕະກຳສອງຄະດີເກີດຂຶ້ນຄາບອຳນາດຂອງຕຳຫຼວດສອງອົງການ ນຳໄປສູ່ຄວາມສັບສົນໃນການສືບສວນ ແລະ ການແຂ່ງຂັນລະຫວ່າງອົງການ. ນອກຈາກນີ້, ໃນຄືນດຽວກັນຍັງມີການພົບຂໍ້ຄວາມຂຽນດ້ວຍຊອກເທິງກຳແພງໃກ້ຈຸດເກີດເຫດ, ເຊິ່ງຕໍ່ມາຖືກລຶບອອກໂດຍຄຳສັ່ງຂອງນາຍຕຳຫຼວດ, ເນື່ອງຈາກຢ້ານວ່າຈະຈຸດປະກາຍຄວາມຮຸນແຮງຕໍ່ຊາວຢິວໃນເຂດນັ້ນ. ການຕັດສິນໃຈນີ້ຍັງເປັນທີ່ຖົກຖຽງກັນຢູ່ຈົນເຖິງທຸກມື້ນີ້ ວ່າອາດເປັນການທຳລາຍຫຼັກຖານສຳຄັນ. ຄວາມຢ້ານກົວໃນລອນດອນຮອດຈຸດສູງສຸດ. ຝູງຊົນເລີ່ມສ້າງກຸ່ມລາດຕະເວນອາສາສະໝັກ ເພື່ອລາດຕະເວນຖະໜົນຍາມກາງຄືນ, ໃນຂະນະທີ່ໜັງສືພິມແຂ່ງກັນລາຍງານຂ່າວແບບເລົ້າໂລມ, ຈົນເຮັດໃຫ້ຄະດີນີ້ກາຍເປັນຫົວຂໍ້ສົນທະນາທົ່ວປະເທດ. ຫຼັງຈາກຄາດຕະກຳສອງຄະດີໃນຄືນວັນທີ 30 ກັນຍາ, ຄວາມຢ້ານກົວໃນລອນດອນຢູ່ໃນລະດັບສູງສຸດ, ແຕ່ໄລຍະປະມານ 5 ອາທິດຕໍ່ມາ ບໍ່ມີຄາດຕະກຳໃໝ່ເກີດຂຶ້ນ, ຈົນຫຼາຍຄົນເລີ່ມຫວັງວ່າຄາດຕະກອນອາດຢຸດ ຫຼື ຖືກຈັບແລ້ວ, ແ ຕ່ຄວາມສະຫງົບນັ້ນຈົບລົງໃນຕອນເຊົ້າວັນທີ 9 ພະຈິກ 1888. ແມຣີ ເຈນ ເຄລີ ອາຍຸປະມານ 25 ປີ ເປັນເຫຍື່ອທີ່ອາຍຸນ້ອຍທີ່ສຸດໃນບັນດາຫ້າຄະດີຫຼັກ ແລະ ແຕກຕ່າງຈາກເຫຍື່ອຄົນອື່ນ, ນາງມີຫ້ອງເຊົ່າສ່ວນຕົວຢູ່ທີ່ເລກທີ 13 Miller's Court ແທນທີ່ຈະນອນຕາມຖະໜົນ ຫຼື ບ່ອນນອນລວມ. ນີ້ໝາຍຄວາມວ່າຄາດຕະກອນມີເວລາ ແລະ ຄວາມເປັນສ່ວນຕົວຫຼາຍກວ່າຄັ້ງກ່ອນຢ່າງບໍ່ເຄີຍມີມາກ່ອນ. ໃນຕອນເຊົ້າ, ເຈົ້າຂອງທີ່ດິນຜູ້ໜຶ່ງໄດ້ໄປເຄາະປະຕູຫ້ອງເພື່ອທວງຄ່າເຊົ່າ. ເມື່ອບໍ່ມີສຽງຕອບ, ລາວແນມຜ່ານຮູປ່ອງຢ້ຽມ ແລະ ພົບເຫັນສະພາບທີ່ໂຫດຮ້າຍທີ່ສຸດເທົ່າທີ່ຕຳຫຼວດລອນດອນເຄີຍພົບເຫັນ. ຮ່າງຂອງເຄລີຖືກທຳລາຍຈົນເກືອບບໍ່ອາດຈຳແນກລັກສະນະໃບໜ້າໄດ້, ອະໄວຍະວະພາຍໃນຖືກນຳອອກມາວາງໄວ້ອ້ອມຮ່າງ ແລະ ບາງສ່ວນຂອງຮ່າງກາຍຖືກຕັດອອກຢ່າງລະອຽດ. ນາຍແພດຜູ້ກວດສົບ ດຣ. ໂທມັສ ບອນ ຜູ້ໄດ້ຮັບການຍອມຮັບວ່າເປັນໜຶ່ງໃນຜູ້ບຸກເບີກວິຊາທ້ອງຖິ່ນນິຕິວິທະຍາຂອງອັງກິດ ໄດ້ຂຽນລາຍງານກ່ຽວກັບຄະດີນີ້ ແລະ ຍັງໄດ້ໃຫ້ຄຳເຫັນກ່ຽວກັບລັກສະນະທາງຈິດຂອງຄາດຕະກອນ, ເຊິ່ງຖືກຖືວ່າເປັນຮູບແບບຕົ້ນແບບຂອງການສ້າງໂປຣໄຟລ໌ຄາດຕະກອນໃນຍຸກທຳອິດ. ຄວາມໂຫດຮ້າຍຂອງຄະດີເຄລີແຕກຕ່າງຈາກຄະດີກ່ອນໜ້າຢ່າງຊັດເຈນ. ນັກສືບຫຼາຍຄົນເຊື່ອວ່າຄາດຕະກອນໃຊ້ເວລາຫຼາຍຊົ່ວໂມງຢູ່ໃນຫ້ອງນັ້ນ ໂດຍບໍ່ມີໃຜມາລົບກວນ, ເນື່ອງຈາກຫ້ອງເຊົ່າຢູ່ໃນຕອກຕັນທີ່ຫ່າງໄກ ແລະ ຄືນນັ້ນອາກາດໜາວເຢັນ, ຄົນສ່ວນຫຼາຍຢູ່ໃນເຮືອນ. ຄະດີການຕາຍຂອງເຄລີຖືກຖືວ່າເປັນຈຸດສິ້ນສຸດຂອງຊຸດຄາດຕະກຳທີ່ຖືກຍອມຮັບຢ່າງກວ້າງຂວາງໃນນາມຫ້າຄະດີຫຼັກ, ເຖິງແມ່ນວ່າຈະມີຄະດີອື່ນໃນເຂດໄວຊາເປໂລໃນໄລຍະຕໍ່ມາທີ່ບາງຄົນສົງໄສວ່າອາດເປັນຝີມືຄາດຕະກອນຄົນດຽວກັນ, ແຕ່ນັກປະຫວັດສາດ ແລະ ນັກສືບສວນຫຼາຍຍັງບໍ່ຢືນຢັນຄວາມເຊື່ອມໂຍງນັ້ນຢ່າງແນ່ນອນ. ຄວາມໂຫດຮ້າຍທີ່ເພີ່ມຂຶ້ນເລື້ອຍຈາກຄະດີໜຶ່ງໄປອີກຄະດີໜຶ່ງ, ຈາກບາດແຜທີ່ຄໍໄປສູ່ການຕັດອະໄວຍະວະ ແລະ ໃນທີ່ສຸດໄປສູ່ການທຳລາຍຮ່າງກາຍຢ່າງສົມບູນ, ເຮັດໃຫ້ນັກສືບສະໄໝໃໝ່ຫຼາຍຄົນເຊື່ອວ່າຄາດຕະກອນອາດມີອາການທາງຈິດທີ່ຮ້າຍແຮງຂຶ້ນເລື້ອຍ ຫຼື ອາດຮູ້ສຶກປອດໄພຫຼາຍຂຶ້ນ ເນື່ອງຈາກຕຳຫຼວດຍັງບໍ່ສາມາດຈັບກຸມຜູ້ໃດໄດ້. ຄະດີການຕາຍຂອງເຄລີຖືກຖືວ່າເປັນຈຸດສິ້ນສຸດຂອງຊຸດຄາດຕະກຳທີ່ຖືກຍອມຮັບຢ່າງກວ້າງຂວາງໃນນາມຫ້າຄະດີຫຼັກ, ເຖິງແມ່ນວ່າຈະມີຄະດີອື່ນໃນເຂດໄວຊາເປໂລໃນໄລຍະຕໍ່ມາທີ່ບາງຄົນສົງໄສວ່າອາດເປັນຝີມືຄາດຕະກອນຄົນດຽວກັນ, ແຕ່ນັກປະຫວັດສາດ ແລະ ນັກສືບສວນຫຼາຍຍັງບໍ່ຢືນຢັນຄວາມເຊື່ອມໂຍງນັ້ນຢ່າງແນ່ນອນ. ຄວາມໂຫດຮ້າຍທີ່ເພີ່ມຂຶ້ນເລື້ອຍຈາກຄະດີໜຶ່ງໄປອີກຄະດີໜຶ່ງ, ຈາກບາດແຜທີ່ຄໍໄປສູ່ການຕັດອະໄວຍະວະ ແລະ ໃນທີ່ສຸດໄປສູ່ການທຳລາຍຮ່າງກາຍຢ່າງສົມບູນ, ເຮັດໃຫ້ນັກສືບສະໄໝໃໝ່ຫຼາຍຄົນເຊື່ອວ່າຄາດຕະກອນອາດມີອາການທາງຈິດທີ່ຮ້າຍແຮງຂຶ້ນເລື້ອຍ ຫຼື ອາດຮູ້ສຶກປອດໄພຫຼາຍຂຶ້ນ ເນື່ອງຈາກຕຳຫຼວດຍັງບໍ່ສາມາດຈັບກຸມຜູ້ໃດໄດ້. ການສືບສວນຄະດີໄວຊາເປໂລຖືກຂັດຂວາງໂດຍຂໍ້ຈຳກັດຫຼາຍປະການຂອງວິທະຍາສາດນິຕິເວດໃນຍຸກນັ້ນ. ຕຳຫຼວດຍັງບໍ່ມີວິທີການເກັບລາຍນິ້ວມືຢ່າງເປັນລະບົບ. ເຕັກນິກນີ້ຫາກໍຈະຖືກນຳມາໃຊ້ຢ່າງເປັນທາງການໃນອັງກິດໃນຊ່ວງທົດສະວັດຕໍ່ມາ. ບໍ່ມີການວິເຄາະເລືອດ ຫຼື ເສັ້ນຜົມທາງວິທະຍາສາດ ແລະ ການຖ່າຍພາບໃນທີ່ເກີດເຫດຍັງບໍ່ແຜ່ຫຼາຍ. ອຸປະສັກອີກຢ່າງໜຶ່ງຄືການແບ່ງແຍກອຳນາດລະຫວ່າງຕຳຫຼວດນະຄອນລອນດອນອົງການຫຼັກ ແລະ ອົງການທີສອງ, ເນື່ອງຈາກເຫຍື່ອບາງຄົນ ເຊັ່ນ ແຄເທີຣີນ ເອັດໂດສ ຖືກຂ້າຢູ່ໃນເຂດອຳນາດຂອງອົງການທີສອງ. ຕຳຫຼວດໄດ້ສອບຖາມພະຍານຫຼາຍພັນຄົນ ແລະ ໄດ້ອອກໃບປະກາດຂໍຄວາມຮ່ວມມືຈາກປະຊາຊົນ. ຜູ້ນຳການສືບສວນຄືຜູ້ກວດການເຟເດີຣິກ ເອບເບີລິນ ໄດ້ໃຊ້ວິທີການສືບສວນຄົນທ້ອງຖິ່ນ ແລະ ຕິດຕາມຮ່ອງຮອຍຂອງຜູ້ຕ້ອງສົງໄສຫຼາຍຄົນ, ແຕ່ບໍ່ມີໃຜຖືກຈັບກຸມ ແລະ ຕັດສິນລົງໂທດ. ໃນເອກະສານທາງການຂອງຕຳຫຼວດຮູ້ຈັກກັນໃນນາມ ບົດບັນທຶກແມັກນາເທນ ຂຽນໂດຍເມລວິນ ແມັກນາເທນ ໃນປີ 1894 ໄດ້ລະບຸຊື່ຜູ້ຕ້ອງສົງໄສຫຼັກສາມຄົນ. ມອນທາກິວ ຈອນ ຣູອິດ ທະນາຍຄວາມ ແລະ ຄູສອນໜັງສືທີ່ຮ່າງກາຍຂອງລາວຖືກພົບໃນແມ່ນ້ຳເທມສ໌ໃນເດືອນທັນວາ 1888 ຫຼັງຈາກຄາດຕະກຳຄັ້ງສຸດທ້າຍ. ນັກສືບບາງຄົນເຊື່ອວ່າການເສຍຊີວິດຂອງລາວອາດເປັນສັນຍານວ່າຄາດຕະກຳໄດ້ຢຸດລົງເນື່ອງຈາກລາວຕາຍ. ອາຣອນ ໂຄສມິນສະກີ ຊ່າງຕັດຜົມຊາວຢິວອົບພະຍົບຈາກໂປແລນ ທີ່ຖືກສົ່ງເຂົ້າສະຖາບັນຮັກສາຄົນເປັນໂລກຈິດໃນເວລາຕໍ່ມາ. ຊື່ຂອງລາວຖືກກ່າວເຖິງໃນເອກະສານຕຳຫຼວດວ່າມີພຶດຕິກຳກຽດຊັງແມ່ຍິງຢ່າງຮຸນແຮງ. ໄມເຄິນ ອອສໂຕຣບ ນັກຫຼອກລວງ ແລະ ອາຊະຍາກອນທີ່ມີປະຫວັດຖືກຈັບກຸມຫຼາຍຄັ້ງ. ນອກຈາກນີ້ຍັງມີຜູ້ຕ້ອງສົງໄສອື່ນທີ່ຖືກສະເໜີໂດຍນັກສືບ ຫຼື ນັກຄົ້ນຄວ້າໃນຍຸກຫຼັງ ເຊັ່ນ ເຊເວີຣິນ ໂຄລໂຊສະກີ ຊາຍຊາວໂປແລນທີ່ຕໍ່ມາຖືກຕັດສິນປະຫານຊີວິດຍ້ອນຄະດີວາງພິດພັນລະຍາຂອງລາວ ແລະ ຟຣານຊິສ ທຳເບີລີ ນາຍແພດຊາວອາເມລິກັນທີ່ມີພຶດຕິກຳຜິດປົກກະຕິ ແລະ ໜີອອກຈາກອັງກິດພາຍຫຼັງຄາດຕະກຳຄັ້ງສຸດທ້າຍ. ຢ່າງໃດກໍຕາມ, ບໍ່ມີຫຼັກຖານໃດໜຶ່ງທີ່ພຽງພໍຈະຢືນຢັນຕົວຕົນຂອງຄາດຕະກອນຢ່າງແນ່ນອນ. ໃນທົດສະວັດຕໍ່ມາ, ນັກຄົ້ນຄວ້າໄດ້ສະເໜີຜູ້ຕ້ອງສົງໄສເພີ່ມຫຼາຍກວ່າ 100 ຄົນ, ລວມທັງບຸກຄົນທີ່ມີຊື່ສຽງ, ແຕ່ບໍ່ມີທິດສະດີໃດໄດ້ຮັບການຍອມຮັບຢ່າງເປັນເອກະສັນຈາກນັກປະຫວັດສາດ. ໃນລະຫວ່າງທີ່ຄາດຕະກຳຍັງດຳເນີນຢູ່, ຕຳຫຼວດ ແລະ ອົງການຂ່າວໄດ້ຮັບຈົດໝາຍຫຼາຍຮ້ອຍສະບັບ ອ້າງວ່າມາຈາກຄາດຕະກອນເອງ. ສ່ວນຫຼາຍຖືກເຊື່ອວ່າເປັນຈົດໝາຍປອມທີ່ຄົນຢາກມີສ່ວນຮ່ວມກັບກະແສຄວາມຢ້ານກົວ ຫຼື ນັກຂ່າວທີ່ຕ້ອງການສ້າງຂ່າວທີ່ໜ້າຕື່ນເຕັ້ນ, ແຕ່ມີສາມສະບັບທີ່ໄດ້ຮັບຄວາມສົນໃຈຫຼາຍທີ່ສຸດ ແລະ ຍັງເປັນທີ່ຖົກຖຽງກັນຈົນເຖິງທຸກມື້ນີ້. ຈົດໝາຍທຳອິດຮູ້ຈັກກັນໃນນາມຈົດໝາຍ Dear Boss ຖືກສົ່ງເຖິງອົງການຂ່າວ Central News ໃນວັນທີ 27 ກັນຍາ 1888 ກ່ອນຄາດຕະກຳຄືນສອງເທື່ອ. ໃນຈົດໝາຍນີ້ ຜູ້ຂຽນໄດ້ໃຊ້ຊື່ Jack the Ripper ເປັນຄັ້ງທຳອິດ. ຊື່ນີ້ຕໍ່ມາໄດ້ກາຍເປັນຊື່ທີ່ຄາດຕະກອນຄົນນີ້ຖືກຈົດຈຳໄປທົ່ວໂລກ. ນັກປະຫວັດສາດຈຳນວນຫຼວງຫຼາຍເຊື່ອວ່າຈົດໝາຍນີ້ອາດຖືກຂຽນໂດຍນັກຂ່າວເອງ ເພື່ອສ້າງກະແສຂ່າວ, ບໍ່ແມ່ນຄາດຕະກອນຕົວຈິງ. ຈົດໝາຍທີສອງຮູ້ຈັກກັນໃນນາມບັດໄປສະນີ Saucy Jacky ຖືກສົ່ງພຽງໄມ່ຫຼາຍວັນຫຼັງຈາກນັ້ນ, ໂດຍອ້າງອີງເຖິງຄາດຕະກຳສອງຄະດີໃນຄືນດຽວກັນ, ໃນລັກສະນະທີ່ບາງຄົນເຊື່ອວ່າອາດຮູ້ລາຍລະອຽດທີ່ຍັງບໍ່ໄດ້ຖືກເປີດເຜີຍຕໍ່ສາທາລະນະ. ຈົດໝາຍທີສາມ ແລະ ເປັນຈົດໝາຍທີ່ໜ້າຢ້ານກົວທີ່ສຸດຄື ຈົດໝາຍ From Hell ຖືກສົ່ງເຖິງ George Russell ປະທານກຸ່ມລາດຕະເວນອາສາສະໝັກໃນເຂດ Whitechapel ໃນວັນທີ 16 ຕຸລາ 1888. ຈົດໝາຍນີ້ມາພ້ອມກັບກ່ອງທີ່ບັນຈຸໝາກໄຂ່ຫຼັງມະນຸດເຄິ່ງໜຶ່ງທີ່ຖືກດອງໄວ້. ຜູ້ຂຽນອ້າງວ່າໄດ້ຕັດອອກມາຈາກເຫຍື່ອ ແລະ ໄດ້ຈືນກິນອີກເຄິ່ງໜຶ່ງ ແລະ ມັນແຊບຫຼາຍ. ນາຍແພດຜູ້ກວດພົບວ່າ ໝາກໄຂ່ຫຼັງນັ້ນມີລັກສະນະສອດຄ່ອງກັບພະຍາດຂອງ Catherine Eddowes ຜູ້ຊຶ່ງໝາກໄຂ່ຫຼັງຂ້າງໜຶ່ງຖືກນຳອອກໄປ, ແຕ່ບໍ່ສາມາດຢືນຢັນໄດ້ຢ່າງແນ່ນອນວ່າແມ່ນອະໄວຍະວະຂອງນາງແທ້ ຫຼື ເປັນການຫຼອກລວງ. ສື່ມວນຊົນມີບົດບາດສຳຄັນຢ່າງຍິ່ງໃນການສ້າງຕຳນານຂອງ Jack the Ripper. ໜັງສືພິມແຂ່ງກັນລາຍງານຂ່າວ, ບາງສະບັບເຖິງກັບຈ້າງນັກແຕ້ມພາບໃຫ້ວາດພາບຈິນຕະນາການຂອງຄາດຕະກອນ ໃນຮູບແບບຊາຍລຶກລັບໃສ່ເສື້ອຄຸມ, ຖືກະເປົາໝໍຍ່າງໃນຄວາມມືດ. ຮູບພາບເຫຼົ່ານີ້ໄດ້ຝັງແໜ້ນຢູ່ໃນຈິນຕະນາການຂອງສາທາລະນະຊົນຈົນເຖິງທຸກມື້ນີ້. ຄວາມຢ້ານກົວທີ່ສື່ສ້າງຂຶ້ນນັ້ນ ໃນບາງດ້ານກໍໄດ້ຜົນດີ, ມັນເຮັດໃຫ້ສາທາລະນະຊົນ ແລະ ນັກການເມືອງຫັນມາສົນໃຈສະພາບຄວາມທຸກຍາກຂອງ Whitechapel ຫຼາຍຂຶ້ນ, ນຳໄປສູ່ການປະຕິຮູບບາງຢ່າງໃນນະໂຍບາຍທີ່ຢູ່ອາໄສ ແລະ ສະຫວັດດີການສັງຄົມໃນທົດສະວັດຕໍ່ມາ. ຫຼັງຈາກຄາດຕະກຳຄັ້ງສຸດທ້າຍຂອງ Mary Jane Kelly ໃນເດືອນພະຈິກ 1888 ບໍ່ມີຄາດຕະກຳໃໝ່ທີ່ຖືກເຊື່ອມໂຍງກັບຫ້າຄະດີຫຼັກ. ອີກຄະດີນີ້ຄ່ອຍເຢັນລົງ ໂດຍບໍ່ມີການຈັບກຸມ ຫຼື ການຕັດສິນລົງໂທດຜູ້ໃດ. ນີ້ຄືໜຶ່ງໃນຄະດີຄາດຕະກຳທີ່ມີຊື່ສຽງທີ່ສຸດໃນປະຫວັດສາດ ທີ່ຍັງບໍ່ຖືກໄຂຄວາມລຶກລັບຈົນເຖິງທຸກມື້ນີ້. ເຫດຜົນທີ່ຄະດີນີ້ບໍ່ຖືກໄຂມີຫຼາຍປະການ. ໜຶ່ງ, ຂໍ້ຈຳກັດທາງເຕັກໂນໂລຊີນິຕິວິທະຍາໃນຍຸກນັ້ນ, ດັ່ງທີ່ໄດ້ກ່າວມາແລ້ວ. ສອງ, ລັກສະນະຂອງເຫຍື່ອທີ່ເປັນແມ່ຍິງທີ່ດຳລົງຊີວິດຢູ່ຂອບສັງຄົມ, ເຮັດໃຫ້ຍາກທີ່ຈະຕິດຕາມການເຄື່ອນໄຫວຂອງພວກນາງ ແລະ ຫາພະຍານ. ສາມ, ຄວາມແອອັດ ແລະ ຄວາມມືດມິດຂອງ Whitechapel ເຮັດໃຫ້ຄາດຕະກອນສາມາດຫຼົບໜີໄດ້ງ່າຍ. ສີ່, ຄວາມສັບສົນລະຫວ່າງອົງການຕຳຫຼວດສອງແຫ່ງທີ່ບໍ່ໄດ້ຮ່ວມມືກັນຢ່າງເຕັມທີ່. ໃນທົດສະວັດຕໍ່ມາ, ນັກຄົ້ນຄວ້າ ແລະ ນັກຂຽນທົ່ວໂລກໄດ້ພະຍາຍາມໄຂປິດລັບນີ້ຜ່ານທິດສະດີຫຼາກຫຼາຍ. ບາງທິດສະດີໃຊ້ວິທະຍາສາດສະໄໝໃໝ່ ເຊັ່ນ ການວິເຄາະ DNA ຈາກຜ້າພັນຄໍທີ່ຖືກອ້າງວ່າພົບຢູ່ໃນທີ່ເກີດເຫດຂອງ Catherine Eddowes ເຊິ່ງໃນປີ 2014 ແລະ 2019 ນັກຄົ້ນຄວ້າກຸ່ມໜຶ່ງໄດ້ອອກມາອ້າງວ່າ ຜົນການວິເຄາະ DNA ຊີ້ໄປທີ່ Aaron Kosminski ແຕ່ຜົນການສຶກສານີ້ຍັງຖືກນັກວິທະຍາສາດ ແລະ ນັກປະຫວັດສາດຫຼາຍຄົນຕັ້ງຂໍ້ສົງໄສ ເນື່ອງຈາກທີ່ມາຂອງຜ້າພັນຄໍນັ້ນບໍ່ສາມາດຢືນຢັນໄດ້ຢ່າງແນ່ນອນວ່າ ແມ່ນຫຼັກຖານແທ້ຈາກທີ່ເກີດເຫດ ຫຼື ອາດຖືກປົນເປື້ອນໃນຊ່ວງ 130 ປີທີ່ຜ່ານມາ. ນອກຈາກທິດສະດີກ່ຽວກັບຜູ້ຕ້ອງສົງໄສແລ້ວ, ຍັງມີທິດສະດີແປກປະຫຼາດອື່ນ ເຊັ່ນ ທິດສະດີທີ່ອ້າງວ່າຄາດຕະກອນເປັນສະມາຊິກຄອບຄົວກະສັດ ຫຼື ເປັນສ່ວນໜຶ່ງຂອງແຜນການປົກປິດຂອງລັດຖະບານ. ທິດສະດີເຫຼົ່ານີ້ສ່ວນຫຼາຍຖືກນັກປະຫວັດສາດຖືວ່າຂາດຫຼັກຖານສະໜັບສະໜູນ ແລະ ເປັນພຽງເລື່ອງແຕ່ງທີ່ໄດ້ຮັບຄວາມນິຍົມຈາກນະວະນິຍາຍ ແລະ ພາບພະຍົນ. ຄະດີ Jack the Ripper ໄດ້ກາຍເປັນປາກົດການທາງວັດທະນະທຳທີ່ຍິ່ງໃຫຍ່, ມີການສ້າງນະວະນິຍາຍ, ພາບພະຍົນ, ຊີຣີສ໌ໂທລະທັດ ແລະ ແມ້ແຕ່ທົວແນະນຳສະຖານທີ່ເກີດເຫດໃນເຂດ Whitechapel ທີ່ຍັງດຳເນີນມາຈົນເຖິງທຸກມື້ນີ້. ຄຳວ່າ Ripperology ຖືກສ້າງຂຶ້ນເພື່ອອະທິບາຍວົງການນັກຄົ້ນຄວ້າສະເພາະທາງທີ່ອຸທິດຕົນໃນການສຶກສາຄະດີນີ້. ໃນທີ່ສຸດຕົວຕົນທີ່ແທ້ຈິງຂອງແຈັກ ເດີ ຣິບເປີ ອາດຈະຍັງຄົງເປັນປິດລັບຕະຫຼອດໄປ, ແຕ່ສິ່ງທີ່ບໍ່ເປັນປິດລັບຄືຄວາມທຸກທໍລະມານທີ່ແທ້ຈິງຂອງແມ່ຍິງທັງຫ້າຄົນ, ມາຣີແອນ ນິໂຄລສັນ, ແອນນີ ແຊັບແມນ, ເອລິຊາເບັດ ສະໄຕເຣັດ, ແຄເທີຣີນ ເອັດໂດສ ແລະ ມາຣີເຈນ ເຄລີ, ຜູ້ຊຶ່ງຊີວິດຂອງພວກນາງມັກຖືກບົດບັງໂດຍຕຳນານຄາດຕະກອນ, ທັງທີ່ພວກນາງເອງກໍເປັນມະນຸດທີ່ມີເລື່ອງລາວຄວາມຫວັງ ແລະ ຄວາມທຸກຍາກຄືກັນກັບຄົນອື່ນໃນໄວຊັບເປໂລຍຸກສະຕະວັດທີ 19.